ພິທີປະກາດແຕ່ງຕັ້ງຮອງປະທານແນວລາວສ້າງຊາດແຂວງຈຳປາສັກຜູ້ໃໝ່. ໃນວັນທີ 19 ກຸມພາ 2026 ທີ່ຫ້ອງປະຊຸມ 104 ຫ້ອງວ່າການແຂວງຈຳປາສັກ ໄດ້ຈັດພິທີປະກາດແຕ່ງຕັ້ງຮອງປະທານແນວລາວສ້າງຊາດແຂວງຜູ້ໃໝ່ຂຶ້ນຢ່າງເປັນທາງການ, ໂດຍການເປັນປະທານຂອງທ່ານນາງ ວາສະໜາ ສິລິມາ ປະທານແນວລາວສ້າງຊາດແຂວງ. ເຂົ້າຮ່ວມພິທີມີບັນດາພາກສ່ວນທີ່ກ່ຽວຂ້ອງ ແລະ ພະນັກງານພາຍໃນອົງການ. ໃນພິທີ ຕາງໜ້າຄະນະຈັດຕັ້ງແຂວງໄດ້ຜ່ານມະຕິຕົກລົງສະບັບເລກທີ 13/ຄຈພຂຈສ ລົງວັນທີ 22 ມັງກອນ 2026 ວ່າດ້ວຍການແຕ່ງຕັ້ງພະນັກງານນຳພາຄຸ້ມຄອງແຂວງຈຳປາສັກ. ຕາມມະຕິດັ່ງກ່າວ ໄດ້ຕົກລົງເຫັນດີແຕ່ງຕັ້ງທ່ານ ໂພເພັດ ເທບເທພາ ຫົວໜ້າຂະແໜງບໍລິຫານ ແລະ ຈັດຕັ້ງ ໃຫ້ດຳລົງຕຳແໜ່ງຮອງປະທານອົງການແນວລາວສ້າງຊາດແຂວງ. ໃນໂອກາດນີ້, ທ່ານ ໂພເພັດ ເທບເທພາ ໄດ້ກ່າວຮັບຕຳແໜ່ງ ພ້ອມສະແດງຄວາມຂອບໃຈຕໍ່ຄວາມໄວ້ວາງໃຈຂອງອົງການ ແລະ ຄະນະນຳ, ພ້ອມທັງໃຫ້ຄຳໝັ້ນສັນຍາວ່າຈະທຸ່ມເທແຮງກາຍແຮງໃຈ ປະຕິບັດໜ້າທີ່ທີ່ໄດ້ຮັບມອບໝາຍໃຫ້ດີທີ່ສຸດ. ຕອນທ້າຍພິທີ, ທ່ານນາງ ວາສະໜາ ສິລິມາ ໄດ້ມີຄຳເຫັນໂອ້ລົມ, ໂດຍໄດ້ຍ້ອງຍໍຊົມເຊີຍຜົນງານທີ່ຜ່ານມາ ແລະ ໃຫ້ທິດເຍືອງທາງໃນການສືບຕໍ່ຈັດຕັ້ງປະຕິບັດໜ້າທີ່ໃຫ້ມີຄວາມສາມາດ, ສ້າງຄວາມສາມັກຄີພາຍໃນອົງການ ແລະ ປະສານງານກັບພາກສ່ວນທີ່ກ່ຽວຂ້ອງ ໃຫ້ບັນລຸຜົນສຳເລັດໃໝ່ຕາມເປົ້າໝາຍທີ່ວາງໄວ້.